ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ພໍ່ແມ່ພີ່ນ້ອງເອີຍ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງໂຄນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທຸກຄັ້ງທີ່ພໍ່ນ້ອງໂຄນາມາຖ່າຍຄລິບ. ກ່ອນອື່ນພໍ່ໂຄນາກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ພໍ່ນ້ອງໂຄນານຳແດ່ເດີທຸກຄົນເອີຍເນາະ. ເປີດຄລິບອອກມາມື້ນີ້ ພໍ່ແມ່ພີ່ນ້ອງ ເຖິງວິທີສະໃພ້ມາແຕ່ຝັ່ງໄທ ພໍ່ແມ່ພີ່ນ້ອງເອີຍເນາະ ມາແຕ່ເມືອງສຸລິນ ພໍ່ແມ່ພີ່ນ້ອງເອີຍ ກໍໄດ້ຫຸບເສື່ອຫຸບໝອນ ພໍ່ແມ່ພີ່ນ້ອງ ມາຂຶ້ນເຮືອນຍ່າຢູ່ປະເທດລາວ ພໍ່ແມ່ພີ່ນ້ອງເອີຍເນາະ. ໄປເບິ່ງເລີຍ ພໍ່ແມ່ພີ່ນ້ອງ ວ່າເຂົາແຕ່ງໂຕກັນແບບໃດ ພໍ່ແມ່ພີ່ນ້ອງເອີຍ. ກັບນ້ອງ ນ້ອງເອີຍ ພຸ້ນນະ ພໍ່ແມ່ພີ່ນ້ອງເອີຍ ອັນນີ້ກໍມາຕິດຕາມຮັບຊົມກັນເລີຍ ພໍ່ແມ່ພີ່ນ້ອງ. ສະໃພ້ມາແຕ່ສຸລິນເດີ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍໄດ້ ຕອນນີ້ກໍໄດ້ຖ່າຍທຳ ເບິ່ງເດີ ພໍ່ແມ່ພີ່ນ້ອງ ໜ້າຕາເນາະ ໂອ້ ສາວລາວເນາະ ສາວສຸລິນ ພໍ່ແມ່ພີ່ນ້ອງເອີຍເນາະ. ສະໃພ້ມາແຕ່ເມືອງສຸລິນເດີ ພໍ່ແມ່ພີ່ນ້ອງ ມາບ້ານລູກຂອງເຮົາ ພໍ່ແມ່ພີ່ນ້ອງ. ອັນນີ້ປະຕູເງິນປະຕູທອງເຮົາ ພີ່ນ້ອງເອີຍເນາະ ມາຮອດ ເຕັ້ນ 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 ເຕັ້ນ. ເຈົ້າສາວກໍບໍ່ເຄີຍ ພໍ່ແມ່ພີ່ນ້ອງ ບໍ່ເຄີຍ ໜ້າຕາເຂີນ. ສະໃພ້ມາຈາກສຸລິນເດີ. ສະໃພ້ມາເຖິງ. ສັ່ນເປັນລື່ນລາວ ໃຫ້ພີ່ນ້ອງເນາະ ບໍ່ຮູ້ວ່າຊິເຮັດຈັ່ງໃດ ໃຫ້ພີ່ນ້ອງເອີຍ. ເພິ່ນກໍຮັບໄດ້ ພໍ່ແມ່ພີ່ນ້ອງເອີຍ ປະເພນີບ້ານເຮົາເນາະ. ພີ່ນ້ອງເຮົາ ນີ້ກໍຊິເຂົ້າພິທີ ເອົາເຄື່ອງເອົາຂອງໄປສົ່ງມາປູ່ມາຍ່າ ພໍ່ແມ່ພີ່ນ້ອງ. ພີ່ນ້ອງ ຜູ້ບ່າວລາວ ຜູ້ສາວໄທ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກໍຄືເຄີຍ ພວກໜຸ່ມລາວສາວໄທ ພໍ່ແມ່ພີ່ນ້ອງເອີຍເນາະ. ອາດຊິເປັນຄູ່ແລກ ພໍ່ແມ່ພີ່ນ້ອງເອີຍ ທີ່ມາທຳຕາມປະເພນີແບບນີ້ ພໍ່ແມ່ພີ່ນ້ອງເນາະ. ທັງສາວຄົນໄທຂອງເຮົາ ພໍ່ແມ່ພີ່ນ້ອງເອີຍ ເພິ່ນກະຍອມຮັບເປັນຄວາມທີ່ເປັນທຳ ພໍ່ແມ່ພີ່ນ້ອງ ຫຼືວ່າຮັບຕາມຮີດຄອງບ້ານເຮົາ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ກໍຫາຍາກເດີ ພໍ່ແມ່ພີ່ນ້ອງ ສາວໄທຊິມາເປັນ ປັບອາກາດແບບນີ້ເນາະ. ເຈົ້າສາວເຈົ້າບ່າວໜ້າຮັກດີ ພໍ່ແມ່ພີ່ນ້ອງເອີຍເນາະ ຄືວ່າເຈົ້າບ່າວເປັນຄົນລາວ 100% ແຕ່ສ່ວນສາວໄທກໍເປັນໄທ 100% ພໍ່ແມ່ພີ່ນ້ອງເອີຍ ເປັນສາວສຸລິນເນາະ ພໍ່ແມ່ພີ່ນ້ອງເນາະ. ແລ້ວກໍພົບຮັກກັນຄັ້ງແລກເລີຍ ກໍແຕ່ງງານກັນເລີຍ ພໍ່ແມ່ພີ່ນ້ອງເອີຍ. ເລື່ອງຄວາມຮັກນີ້ກໍມາຈາກຊ່ອງຢູທູບ ພໍ່ແມ່ພີ່ນ້ອງເອີຍເນາະ. ເຫັນສາວຢູ່ໃນຢູທູບ ເຫັນໜຸ່ມຢູ່ໃນຢູທູບ ພໍ່ແມ່ພີ່ນ້ອງເອີຍ ໃນເຟສບຸກເນາະ ກໍເລີຍຕິດຕໍ່ຫາກັນ ພໍ່ແມ່ພີ່ນ້ອງເອີຍ ກໍເລີຍມາມັກກັນ ພໍ່ແມ່ພີ່ນ້ອງ ກໍເລີຍມາຕົກແຕ່ງກັນ ພໍ່ແມ່ພີ່ນ້ອງເນາະ. ໂດຍຄ່າດອງສິນສອດ ພໍ່ແມ່ພີ່ນ້ອງເອີຍ ຂອງນ້ອງເພິ່ນນີ້ກໍບໍ່ຮູ້ວ່າຊິວ່າຈັ່ງໃດ ພໍ່ແມ່ພີ່ນ້ອງ ເພິ່ນໃຊ້ເງິນບາດເນາະ ພໍ່ແມ່ພີ່ນ້ອງເນາະ. ເອົາໃຫ້ແມ່ພີ່ຂຶ້ນເທິງກ່ອນໂລດນີ້ ເອົາຂຶ້ນເທິງເຮືອນກ່ອນ ເອົາຕາປູດີກັບເຖົ້າ ເຖົ້າຈັນນາເດີ ຂຶ້ນເທິງເຮືອນໂຈມແມ່ ເຮືອນໂຈມເທິງເຮືອນນີ້ ໂຈມເທິງເຮືອນເລີຍ ໂຈມເທິງໄປດ້ວຍ ໂຈມໄປເທິງເຮືອນນີ້ ເຄື່ອງສົມມາເດີ. ໜ້າຮັກດີ ເອົາ ກໍແມ່ຍິງແລ້ວ ເອົາຂຶ້ນໄປ ອຸ້ມມັນຂຶ້ນເທິງເລີຍໂລດ. ເຈົ້າສາວຍັງອອກລູກເຄິ່ງແດ່ໜ້ອຍໜຶ່ງ ພໍ່ແມ່ພີ່ນ້ອງເອີຍ. ເຈົ້າສາວເປັນສາວໄທນະ ພໍ່ແມ່ພີ່ນ້ອງນະ ສາວສຸລິນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ທາງນ້ອງເພິ່ນກັບເຈົ້າສາວນີ້ກໍໄວ 23 ປີ ພໍ່ແມ່ພີ່ນ້ອງເອີຍ. ສ່ວນເຈົ້າບ່າວນີ້ 18 ປີຄັບ ພໍ່ແມ່ພີ່ນ້ອງ ປີເນາະ. ອັນນີ້ກໍເປັນຫຼານຊາຍຂອງພໍ່ນ້ອງໂຄດ້ານະ ພໍ່ແມ່ພີ່ນ້ອງເນາະ ເຈມมี่ ພໍ່ແມ່ພີ່ນ້ອງເອີຍເນາະ ຊື່ເຈມมี่ ເຈົ້າບ່າວນີ້ຊື່ເຈມมี่ ພໍ່ແມ່ພີ່ນ້ອງເອີຍເນາະ. ທັງຄູ່ນີ້ກໍຮັກກັນມາໄດ້ 2 ປີແລ້ວ ພໍ່ແມ່ພີ່ນ້ອງ ກໍເລີຍຕົກແຕ່ງກັນເລີຍ ພໍ່ແມ່ພີ່ນ້ອງ ກໍເລີຍຕົກລົງປົງໃຈກັນເນາະ ຢູ່ຮ່ວມຫໍກັນ ພໍ່ແມ່ພີ່ນ້ອງເອີຍ. ກໍໄດ້ເອົາທັງນ້ອງຜູ້ຍິງ ພໍ່ແມ່ພີ່ນ້ອງເອີຍ ກໍໄດ້ມາຈັດຕາມປະເພນີລາວບ້ານເຮົາ ພໍ່ແມ່ພີ່ນ້ອງເອີຍ. ກໍມີສົມມານຳ ພໍ່ແມ່ພີ່ນ້ອງ ຫຼືວ່າສົມມາປູ່ ສົມມາຍ່າ ສົມມາລຸງນຳ ພໍ່ແມ່ພີ່ນ້ອງເນາະ. ໂອ້ ພຸ້ນນະ ພໍ່ແມ່ພີ່ນ້ອງ ເຄື່ອງສົມມາ ເອີຍ ມາຫາແດ່ ຕົວຍ່າ ໄມ້ນີ້ຍົກອອກໄປນີ້ ພາບ ມາຫາຊ່ອຍກັນ ແມ່ພີ່ນ້ອງໄດ້ຮັບຊົມກັນເນາະ. ຕອນນີ້ກໍກຳລັງຫາລິ້ນຫາເຄື່ອງສົມມາຍ່າເພິ່ນເນາະ. ໂອ້ຍ ເຈົ້າບ່າວນີ້ກໍໜ້າຕາດີ ພໍ່ແມ່ພີ່ນ້ອງເອີຍເນາະ. ໃຫ້ເປັນຫຼານຊາຍຂອງພໍ່ນ້ອງໂຄດ້າເອງນະ ພໍ່ແມ່ພີ່ນ້ອງ ບໍ່ໃຊ່ຄົນອື່ນຄົນໄກ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນຮັກສາວສຸລິນນີ້ກໍຄືເຫັນໃນຊ່ອງຢູທູບພໍ່ນ້ອງໂຄດ້າແຫຼະ ພໍ່ແມ່ພີ່ນ້ອງເອີຍ. ສາວສຸລິນຮັກກັນກັບນ້ອງເຈມมี่ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ຍ ນ້ອງເຈມมี่ນີ້ເປັນຜູ້ຊາຍ ກໍເຄີຍ ພໍ່ນ້ອງໂຄດ້າກໍເຄີຍຖ່າຍຜ່ານໆໄປ ພໍ່ແມ່ພີ່ນ້ອງເອີຍ. ທັງສາວສຸລິນເຫັນກໍຖືກໃຈວ່າຊັ້ນຊະ ພໍ່ແມ່ພີ່ນ້ອງ ກໍເລີຍຂໍເຟສຂໍລາຍກັນ ທັກທາຍກັນຫາ ພໍ່ແມ່ພີ່ນ້ອງເອີຍເນາະ ເພື່ອຊິຕິດຕໍ່ກັນໄດ້ເນາະ. ໂອ້ຍ ຄູ່ນີ້ກໍເປັນຄູ່ທີ່ເໝາະສົມເນາະ ພີ່ນ້ອງເອີຍ ຖືວ່າເນາະ. ຢ້ານໝູ່ລືມເລີຍເນາະ ຢ້ານໝູ່ບໍ່ໄດ້ເວົ້າ ຊອມຢູ່ໄດ້ເລີຍ ເອີ ມັນເປັນ ມັນເປັນ ພີ່ນ້ອງເອີຍ ສະໃພ້ໄທເພິ່ນກໍທຳຖືກແຫຼະ ພີ່ນ້ອງເອີຍ ທຳຕາມປະເພນີບ້ານເຮົາເນາະ ຂະຍອມເບິດທຸກສິ່ງທຸກຢ່າງ ພີ່ນ້ອງ. ນີ້ກໍກຳລັງແຍກຂອງມາສົມມາພາຄຸນຍ່າຢູ່ ພີ່ນ້ອງເອີຍເນາະ. ໂດຍ ສະບາຍດີສາວບຸນຕາ. ເຈົ້າ ຫາກັນມາ ຫາກັນມາຕິ. ໂອ້ຍ ອັນນີ້ໜຸ່ມລາວ ໜຸ່ມລາວ ສາວໄທ. ໂດຍ ດຽວສັກພັກໄປຖາມເພິ່ນເນາະ ວ່າເປັນຈັ່ງໃດເພິ່ນຄືແບບນີ້ນະ. ໄປພໍ້ກັນຢູ່ໃສເນາະ. ແມ່ນ ເອີ ຈັ່ງວ່າເນາະ ເພິ່ນກໍຄືຮັບປະເພນີເຮົາໄດ້ນະ. ມາແຕ່ງຢູ່ພີ້ເນາະ. ໂດຍ ໂດຍ ມາແຕ່ງ ມາຈັດງານຢູ່ຝັ່ງລາວເນາະ. ງານຢູ່ຝັ່ງລາວ ພີ່ນ້ອງ. ເຈົ້າສາວກໍງາມ. ແມ່ນ ເຈົ້າສາວງາມ ພີ່ນ້ອງ. ຫັນມາດູນະ. ເຮີ້ຍ ເປັນຈັ່ງໃດ ໃຫ້ບອກແຕ່ວ່າຢູ່ ເວົ້າຢູ່ ເອົ້າ ໂທແຕ່ຕີ 4 ພຸ້ນ. ເອີຍ ພີ່ນ້ອງເອີຍເນາະ ພຸ້ນນະ ພີ່ນ້ອງ ພໍ່ເຈົ້າບ່າວກັບເສື້ອຂາວ ຊິຄິດວ່າອ້າຍເພິ່ນກໍໄດ້ ພີ່ນ້ອງ ແມ່ນພໍ່ຂອງເພິ່ນເນາະ ພໍ່ຂອງເຈົ້າບ່າວ ພີ່ນ້ອງ. ອາຍຸກໍຕ່າງກັນບໍ່ຫຼາຍ ພີ່ນ້ອງເນາະ. ແມ່ເຈົ້າສາວ ອັນນີ້ຄືແມ່ເຈົ້າສາວເນາະ ໃສ່ເສື້ອສີຂາວ ພີ່ນ້ອງເນາະ ໃສ່ຜ້າຖຸງສີແດງໆ ພີ່ນ້ອງ. ມາຈັດຢູ່ພີ້ເບິດເລີຍ. ໂດຍ ໂດຍ ຂອງທຸກຢ່າງມາຈັດ ມາເອົາຢູ່ພີ້. ຍັງເຕັມສູລີກັນຢ່າງນີ້. ແມ່ນພໍ່ເຈົ້າບ່າວນະ ຜູ້ເສື້ອຂາວເດ້. ນີ້ ຄຳວ່າບໍ່ຮູ້ນີ້ກໍຄືຄິດວ່າອ້າຍເພິ່ນ. ເອີ ເອົາຄຳ ຊົມກັນເດີ ພີ່ນ້ອງເອີຍເນາະ. ເອີ ພາບຖ່າຍຢູ່. ພໍ່ແມ່ພີ່ນ້ອງເອີຍ ບໍ່ຮູ້ວ່າສະໃພ້ມາແຕ່ເມືອງໄທ ເພິ່ນຊິໃຊ້ເງິນກີບເປັນບໍ່ ພໍ່ແມ່ພີ່ນ້ອງເອີຍເນາະ. ທັງຍ່າທັງປູ່ເພິ່ນກໍປູກເປັນເງິນກີບໃຫ້ ພໍ່ແມ່ພີ່ນ້ອງເອີຍເນາະ. ຕິດຕາມຮັບຊົມກັນເດີ ພໍ່ແມ່ພີ່ນ້ອງເອີຍ. ພີ່ນ້ອງ ອັນນີ້ຄືຍ່າໃຫຍ່ເພິ່ນ ພີ່ນ້ອງເນາະ ແມ່ຂອງທາງຍ່າປ້າໃສ່ຂັນເນາະ. ເຈົ້າສາວມາແຕ່ໄທເພິ່ນກໍບໍ່ຄ່ອຍຖະໜັດຊິນປານໃດ ພໍ່ແມ່ພີ່ນ້ອງ. ພຸ້ນນະ ປູ່ເພິ່ນຂັນເງິນ ໃສ່ຂັນມາໃຫ້ເນາະ ພີ່ນ້ອງເນາະ. ເອີ ຕອນນີ້ແມ່ນ້ອງໂຄນາກໍໄດ້ແລ້ວ ພໍ່ແມ່ພີ່ນ້ອງເອີຍ ໄດ້ຜ້າຖົງ ແລ້ວກໍໝອນສອງໜ່ວຍ ພໍ່ແມ່ພີ່ນ້ອງເອີຍ ກໍໄດ້ແພນຳເນາະ ພໍ່ແມ່ພີ່ນ້ອງເນາະ. ກໍຄືເປັນຍ່າແຫຼະ ພໍ່ແມ່ພີ່ນ້ອງເອີຍ ກໍຄືພໍ່ນ້ອງໂຄນາກັບແມ່ນ້ອງໂຄນາ ກໍຄືໄດ້ຖົງໜຶ່ງ ພໍ່ແມ່ພີ່ນ້ອງ. ແມ່ນ້ອງໂຄນານີ້ຊື່ນວນເດີຈ້າ ຊື່ນວນປາເດີຈ້າ ພໍ່ແມ່ພີ່ນ້ອງເນາະ. ໂດ ເງິນຍັງໃຫ້ເນາະ ເງິນເພິ່ນນັ້ນກໍຜູ້ໃຫຍ່ ອ້າວ ສະບາຍດີ ອ້າຍນ້ອງໜ້າ ຫຼານໃພ້ສົມມາ ຫຼານໃພ້ສົມມານີ້ນະ ຫຼານໃພ້ໄທສົມມາ ແມ່ນ ຫຼານໃພ້ໄທສົມມາເນາະ ນີ້ກໍຫຼານໃພ້ມາແຕ່ ໂດຍ ສຸລິນເນາະ ເຂົາກໍທຳຕາມປະເພນີບ້ານເຮົາເນາະ ໂດຍ ຕາມປະເພນີ ໂດຍ ແຕ່ທາງນ້ອງເພິ່ນກໍຍັງບໍ່ເຄີຍເນາະ ບໍ່ເຄີຍເຫັນໄປຊີ້ວ່າຊັ້ນຊະເນາະ ເພິ່ນເຫັນມາເຮັດຕາມຮີດບ້ານເຮົາ ເພິ່ນກໍເກັ່ງໆ ເຂີນໆ ໂດຍ ຫາກໄລ່ຊ່ຳນີ້ກໍຖືວ່າໂອເຄແລ້ວເນາະ ແມ່ນໆ ອັນນີ້ກໍຄືຍ່າເພິ່ນ ພໍ່ແມ່ພີ່ນ້ອງ ແມ່ນໆ ສະບາຍດີເດີ ພີ່ນ້ອງ ອັນນັ້ນກໍປູ່ເພິ່ນ ພໍ່ແມ່ພີ່ນ້ອງເອີຍ ແມ່ນ້ອງໂຄນາ ເປັນຫຼານໃພ້ເນາະ. ຫຼານຊາຍເນາະ ເງິນກີບໃສ່ພີ່ນ້ອງ ຄືວ່າຫຼານໃພ້ໄທນີ້ໃຊ້ເປັນບໍ່ ພີ່ນ້ອງເນາະ ຄືວ່າທາງຫຼານໃພ້ເຮົານີ້ຊິເອົາບໍ່ເງິນກີບເນາະ. ແທ້ໆເດີ ແມ່ຂອງນ້ອງເຈມมี่ເນາະ ພີ່ນ້ອງເນາະ ໄປ ນອນແລ້ວ ນອນແລ້ວ ເມື່ອຍ ນອນແລ້ວ ສະແດງຄວາມດີໃຈໃຫ້ພີ່ນ້ອງເອີຍ ນຳເພິ່ນເນາະ ກະງານກະໃກ້ຊິສຳເລັດເສັດສິ້ນ ພໍ່ແມ່ພີ່ນ້ອງເອີຍ ກະສົມມາປູ່ມາຍ່ານີ້ກະຖືວ່າເປັນທ່ຽວສຸດທ້າຍແລ້ວ ພີ່ນ້ອງເນາະ. ເບິ່ງເດີ ພໍ່ແມ່ພີ່ນ້ອງເອີຍ ເຈົ້າສາວມາແຕ່ເມືອງໄທ ພໍ່ແມ່ພີ່ນ້ອງເອີຍ ໜຸ່ມລາວ ເພິ່ນຮັກກັນກໍຄືເຈີກັນນຳນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ພໍດີມີດຽວ ພໍ່ແມ່ພີ່ນ້ອງເອີຍ ຊິໄດ້ຈົບຄລິບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນຊິເປີດເພງຕໍ່ແລ້ວ ພໍ່ແມ່ພີ່ນ້ອງ. ວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ. ກ່າວຄຳວ່າສະບາຍດີ ສະບາຍດີ.